ເຄື່ອງບິນ ເດີນທາງບໍ່ແກ້ວ. ໃຊ້ເວລາເທົ່າໃດເດີນທາງນີ້? ປະມານຊົ່ວໂມງປາຍນີ້. ໂອ້ຍ ຮອດປານນັ້ນຫວາ? ໂອ້ ຊົ່ວໂມງໜຶ່ງເນາະ. ເອົ້າ ກ່ອນຈະໄປກະເອົາບຸນກ່ອນ ບໍ່ຮູ້ວ່າຊິລອດຫຼືບໍ່ ເອົາບຸນຊະກ່ອນ. ກໍຈະຮ່ວມກັນສົນທະນາປາໄສທຳມະຈັກເລັກນ້ອຍຕາມສົມຄວນເນາະ. ພະພຸດທະເຈົ້າບອກວ່າ ກາເລນະ ທຳມະສາກັດສາ ເອຕະມັງຄະລະມຸດຕະມັງ. ການສົນທະນາທຳຕາມການເປັນສິລິມົງຄົນອັນສູງສຸດ. ມື້ນີ້ກໍຈະສົນທະນາທຳຕາມການຄືກັນ. ໃດ ສາມາດຖາມໄດ້. ແມ່ນາງວ່າຈັ່ງໃດກໍເມື່ອກີ້? ກາບນະມັດສະການອາຈານ. ຂ້ອຍຢາກຖາມວ່າ ພໍ່ແມ່ກັບລູກນີ້ນະ ມັນຊິມີສາຍໃຍຄືກັບພໍ່ແມ່ນີ້ບໍ່? ຄືຕົວຢ່າງວ່າ ພໍ່ຕາຍໄປແລ້ວ ພໍ່ແມ່ຕາຍໄປແລ້ວ ຄືຕົວຢ່າງວ່າ ມໍລະດົກນີ້ ຄືເປັນລູກຈະໄດ້ສືບທອດ ແຕ່ວ່າການທຳບຸນນີ້ ພໍ່ແມ່ເປັນຄົນທີ່ວ່າເຂົ້າວັດຟັງທຳ ແລ້ວເມື່ອພໍ່ແມ່ສິ້ນກັບໄປ ຫຼືວ່າຕາຍໄປນີ້ ມັນຊິເປັນຄືການສືບມູນນີ້ຕິ ແບບນີ້ລູກໄດ້ຮັບໄດ້ບໍ່? ກຳນີ້ມັນສືບມູນບໍ່? ຄືມໍລະດົກບໍ່? ແມ່ນບໍ່? ເພາະວ່າພະພຸດທະເຈົ້າຕັດໄວ້ແບບນີ້ເດ້ ກຳມັດສະໂກມຫິ ກຳມະທາຍາໂທ ກຳມະໂຍນິ ກຳມະບັນທຸ ກຳມະປະຕິສະລະໂນ ຍັງກຳມັງກະລິດສາມິ ກັນລະຍານັງວາ ປາປະກັງວາ ຕັດສະທາຍາໂທ ພະວິດສາມິ. ແປວ່າ ເຮົາມີກຳເປັນຂອງຂອງຕົນ ກຳມັດສະໂກມຫິ ກຳມະທາຍາໂທ ມີກຳເປັນທາຍາດ ກຳມະໂຍນິ ມີກຳເປັນແດນເກີດ ກຳມະບັນທຸ ມີກຳເປັນພໍ່ພັນ ກຳມະປະຕິສະລະໂນ ມີກຳເປັນທີ່ເພິ່ງອາໄສ ຍັງກຳມັງກະລິດສາມິ ກັນລະຍານັງວາ ປາປະກັງວາ ຕັດສະທາຍາໂທ ພະວິດສາມິ. ເຮົາຈະເຮັດກຳອັນໃດໄວ້ກໍຕາມ ບໍ່ວ່າຈະເປັນກຳດີ ບໍ່ວ່າຈະເປັນກຳຊົ່ວ ເຮົາເທົ່ານັ້ນຈະເປັນຜູ້ຮັບຜົນຂອງກຳນັ້ນ. ມັນມີຄຳວ່າ ກຳມະທາຍາທາ ກຳມະທາຍາໂທຫັ້ນນະ ທາຍາທາ ຫຼື ທາຍາໂທ. ຄັນຫຼາຍຄົນເຂົາໃຊ້ວ່າທາຍາທາ ຄົນດຽວກໍທາຍາໂທ. ແປວ່າມີກຳເປັນທາຍາດ. ກໍເລີຍມີຄົນຄິດວ່າ ໄອ້ຄຳວ່າກຳເປັນທາຍາດນີ້ນະ ເໝືອນກໍຈະບອກວ່າຕົວເອງນີ້ນະ ມີການມອບກຳໃຫ້ຄົນອື່ນຮັບມໍລະດົກຕໍ່ໄປໄດ້. ຄຳວ່າທາຍາດນີ້ແປວ່າມໍລະດົກແຫຼະ ເຂົາເລີຍມັກແປວ່າມີກຳເປັນມໍລະດົກ. ແຕ່ວ່າກຳມັນບໍ່ແມ່ນແນວນັ້ນເດ້ ມັນບໍ່ແມ່ນຈະເປັນມໍລະດົກແບບນັ້ນ ຕ້ອງແປວ່າເປັນຜູ້ສືບທາຍາດຂອງກຳ ຕົວເອງເປັນທາຍາດຂອງກຳ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຕົວເອງເຮັດອັນໃດໄວ້ ຕົວເອງກໍຮັບສິ່ງທີ່ມັນຈະເປັນຜົນຂອງສິ່ງນັ້ນ. ສະນັ້ນ ພໍ່ແມ່ເຮັດບຸນ ບໍ່ມີທາງຈະໄປຮອດລູກ. ເຊັ່ນດຽວກັນ ລູກເຮັດບຸນກໍບໍ່ມີທາງຈະໄປຮອດພໍ່ແມ່ຄືກັນ. ແຕ່ບາງຄົນເອົາສັບໄປແປ ເອົາສັບໄປເວົ້າກໍເລີຍເວົ້າ ເຫັນບໍ່? ຢູ່ໄຊຍະບູລີເນາະ ຢູ່ບໍ່ແຕນແກ່ນທ້າວທີ່ເຂົາເຄີຍເລົ່າ ອາຈານເພິ່ນກໍເລົ່າໃຫ້ຟັງວ່າ ມີຄອບຄົວຄອບຄົວໜຶ່ງເຮັດສວນຜັກ ປູກພວກຜັກ ປູກພວກຫົວມັນໄປຊັ້ນແຫຼະ. ປາກົດວ່າຫຼັງຈາກປູກໄປແລ້ວຫັ້ນນະ ລິງມັນກໍທຳຮ້າຍເນາະ ພວກລິງຫັ້ນນະ ລິງກໍມາທຳຮ້າຍ. ຕາມພາສາຂອງລິງແຫຼະ ມັນບໍ່ໄດ້ເຮັດດີໆ ເຫຼືອໃຈເຈົ້າຂອງສວນ ສອງຜົວເມຍກໍເລີຍຈັບລິງໄປ ຈັບລິງແລ້ວກໍຂ້າຖິ້ມເດ້ ຕັດແຂນມັນຖິ້ມເດ້. ເປັນບຸນຫຼືເປັນບາບເນຍ ເຮັດແບບນີ້? ບາບແມ່ນບໍ່? ພໍເວລາຜ່ານໄປ ເມຍເພິ່ນກະມີລູກ ພໍເກີດລູກອອກມາງາມໆ ອອກແຄ່ນີ້ເລີຍ ແຕ່ວ່າແຂນກິ້ນໆ ແຂນດ້ວນໆ ແຂນກິ້ນໆຫັ້ນນະ. ເຂົາເຈົ້າກໍເລີຍເຂົ້າໃຈວ່ານີ້ແຫຼະເອີ້ນວ່າກຳເປັນທາຍາດວ່າຊັ້ນ. ມີກຳເປັນທາຍາດ ເຫັນບໍ່ ພໍ່ແມ່ເຮັດກຳຊົ່ວນະ ມັນກໍຕົກໄປຮອດລູກຊັ້ນລະບໍ່? ເຊັ່ນດຽວກັນ ຄັນເຮັດກຳດີກໍຕົກໄປຮອດລູກ. ຄວາມຈິງແລ້ວບໍ່ມີເນາະ ບໍ່ມີຜູ້ໃດເຮັດແທນກັນໄດ້. ກຳແປວ່າການກະທຳ ການກະທຳກໍຕົວເອງເຮັດເອງ. ເຮັດທາງກາຍກໍເອີ້ນວ່າກາຍະກຳ, ເຮັດທາງວາຈາກໍເອີ້ນວ່າວະຈີກຳ, ເຮັດທາງໃຈກໍເອີ້ນວ່າມະໂນກຳ. ບໍ່ມີຜູ້ໃດເຮັດກຳແທນກັນໄດ້. ສະຫຼຸບກໍຄືບໍ່ມີທາງເນາະ ບໍ່ມີທາງ. ພໍ່ແມ່ເຮັດບໍ່ຮອດລູກ. ແມ້ແຕ່ຊັບສົມບັດແທ້ໆນະ ມອບໃຫ້ລູກ ຄົນອື່ນເອົາໄປຊະກໍຫຼາຍ ແມ່ນບໍ່? ຂະໜາດຊັບສົມບັດພາຍນອກແຫຼະ ຍ້ອນຫຍັງລະ? ເອົາ ກຳຂອງລູກມັນເຮັດມາແບບໃດລະ? ເຮັດມາເໝາະສົມຈະໄດ້ຮັບມໍລະດົກບໍ່ ຫຼືວ່າຈັ່ງໃດ? ຊັ້ນເນາະ ບໍ່ມີເດີ ບໍ່ມີດອກກຳເປັນທາຍາດແບບນັ້ນນະ. ຄຳວ່າມີກຳເປັນທາຍາດ ກໍໝາຍເຖິງຕົວເອງນີ້ເປັນທາຍາດຂອງກຳທີ່ຕົວເອງໄດ້ເຮັດໄວ້ ຕົວເອງຕ້ອງຮັບເອງ ບໍ່ມີຜູ້ອື່ນມາຮັບແທນ. ເຂົ້າໃຈເນາະ ແມ່ສຸກິຕາ? ມີແນວອື່ນບໍ່? ຄຳວ່າມົງຄົນ ປະຕິບັດແລ້ວໄດ້ອານິສົງແນວໃດ? ມົງຄົນແປວ່າຫຍັງ ແມ່ສຸກິຕາ? ແມ່ສຸກິຕານີ້ຄືຊິເຂົ້າວັດແຕ່ນ້ອຍ. ແລ້ວນິງກໍຂີ້ຄຸຍຢູ່ໄດ້ວ່າ ໂອ້ຍ ຂ້ານ້ອຍຮູ້ໝົດແລ້ວ. ເອົາ ມົງຄົນແມ່ນຫຍັງນິງ? ສະແດງວ່າມັນອອກມາບໍ່ໄດ້ ມັນ ມົງຄົນກໍຄືເຫດແຫ່ງຄວາມຈະເລີນ ເຫດແຫ່ງຄວາມຈະເລີນ. ຈະເລີນດ້ວຍຫຍັງລະ? ຄວາມຈະເລີນມີສອງແບບ ຈະເລີນດ້ວຍບຸນດ້ວຍກຸສົນຢ່າງໜຶ່ງ ຈະເລີນໃນໜ້າທີ່ການງານເປັນຕົ້ນຢ່າງໜຶ່ງ. ຢ່າງເຊັ່ນ ອະເສວະນາຈະພາລານັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ການບໍ່ຄົບຄົນພານ ການຄົບແຕ່ບັນດິດ ການບູຊາຄົນທີ່ຄວນບູຊາ ເປັນສິລິມົງຄົນອັນສູງສຸດ. ບໍ່ຄົບຄົນພານດີແບບໃດລະ? ບໍ່ຕ້ອງໄປຄິດຊົ່ວຄືຄົນພານ, ບໍ່ຕ້ອງໄປເວົ້າຊົ່ວຄືຄົນພານ, ບໍ່ຕ້ອງໄປເຮັດຊົ່ວຄືຄົນພານ. ຈະເລີນບໍ່ ຄັນບໍ່ເຮັດຊົ່ວ? ຕົງຂ້າມແມ່ນຫຍັງ? ດີເນາະ. ແລ້ວກະຄົບບັນດິດ ກະເຫັນສິ່ງທີ່ບັນດິດເຮັດ. ຈະເລີນບໍ່ນີ້? ໄດ້ເຫັນແລ້ວກະເຮັດເປັນຄືບັນດິດ, ເວົ້າຄືບັນດິດ, ເຮັດຄືບັນດິດ, ຄິດຄືບັນດິດ. ຈະເລີນດ້ວຍຫຍັງນີ້? ດ້ວຍກຸສົນເນາະ. ບູຊາຄົນທີ່ຄວນບູຊາ ບາດນີ້ ເອົາ ລູກກໍຄວນບູຊາພໍ່ແມ່ ເຫັນບໍ່? ລູກສິດຄວນບູຊາຄູບາອາຈານ, ສາວົກຄວນບູຊາພະພຸດທະເຈົ້າ, ຄະລືຫັດຄວນບູຊາບັນພະຊິດ. ຖາມວ່າບູຊາແນວນີ້ແລ້ວນີ້ໄດ້ຫຍັງ? ຄັນລູກເຕົ້າບູຊາພໍ່ແມ່ໄດ້ຫຍັງ? ແນວນີ້ ເຮັດດີກັບພໍ່ແມ່. ໜຶ່ງ ໄດ້ບຸນເນາະ. ສອງ ຄົນທັງຫຼາຍສັນລະເສີນ ຖືກບໍ່? ໄດ້ຄວາມປື້ມປີຕິໃຈບໍ່? ຈະເລີນ ຈະເລີນ. ບໍ່ພໍສ່ຳນັ້ນ ພໍ່ແມ່ຮັກບໍ່? ຮັກ. ຄັນພໍ່ແມ່ຮັກ ເຂົາກໍມອບຊັບໃຫ້ແມ່ນບໍ່? ປ້ອງກັນອັນຕະລາຍໃຫ້, ໃຫ້ສຶກສາສິລະປະວິທະຍາທີ່ດີ, ຫາຄູ່ຄອງທີ່ເໝາະສົມໃຫ້, ມອບຊັບມໍລະດົກໃຫ້. ຈະເລີນແບບໃດນີ້? ຈະເລີນໃນຊັບສົມບັດບໍ່? ຈະເລີນໃນສິ່ງເຫຼົ່ານີ້ນຳ. ຄືກັນ ລູກສິດບູຊາຄູບາອາຈານ ມັນກໍໄດ້ບຸນແລ້ວໃນສ່ວນເບື້ອງຕົ້ນນະ, ຈະເລີນດ້ວຍບຸນດ້ວຍກຸສົນ ແມ່ນບໍ່? ຈະເລີນດ້ວຍບຸນດ້ວຍກຸສົນ. ອັນໃດດີໆ ຄູບາອາຈານກໍຫຍິບຍື່ນໃຫ້ສຶກສາ, ໃຫ້ສຶກສາສິລະປະວິທະຍາທີ່ດີ, ສອນບົດຮ່ຳບົດຮຽນໃຫ້ບໍ່ຂາດຕົກບົກຜ່ອງ ແລະກໍປ້ອງກັນອັນຕະລາຍ, ນຳໄປສັນລະເສີນຍ້ອງຍໍໃນໝູ່ຄົນທັງຫຼາຍ. ດີບໍ່ແບບນີ້? ບໍ່ແມ່ນແຕ່ບຸນແມ່ນບໍ່? ແມ່ນຢ່າງອື່ນກໍຕາມມາ. ສາວົກບູຊາພະພຸດທະເຈົ້າເດ້, ນັກປາດທັງຫຼາຍສັນລະເສີນບໍ່? ສັນລະເສີນ. ເປັນບຸນບໍ່? ເປັນ. ເຂົ້າເຖິງສຸຄະຕິໄດ້ບໍ່? ໄດ້ເນາະ. ບາງຄົນນີ້ນະ ເຂົາເຫັນວ່າເຮົາມີສັດທາໃນບຸກຄົນຄົນດຽວກັນກັບທີ່ເຂົາບູຊາ, ທີ່ເຂົາສັດທາ, ເຂົາກໍ ພາເຮົາເຮັດສິ່ງທີ່ດີໆ ເພື່ອໄດ້ໄປບູຊາຍິ່ງໆຂຶ້ນໄປ ແມ່ນບໍ່? ບາງເທື່ອກໍພົບກັນແລ້ວ ກໍເຮັດທຸລະກິດການງານນຳກັນ ແນວໃດດີບອກກັນ ແມ່ນບໍ່? ແມ່ນນະ? ມັນກໍຈະເລີນບໍ່ລະບັດນີ້? ຈະເລີນ. ແບບນີ້ແຫຼະເນາະ. ສະແດງວ່າແລ້ວແຕ່ຂໍ້ນັ້ນໆ, ມົງຄົນຂໍ້ໃດກະອາດຈະໄດ້ແຕກຕ່າງກັນ. ບາງເທື່ອໄດ້ປະໂຫຍດໂລກນີ້ນຳ, ໄດ້ປະໂຫຍດໂລກໜ້ານຳ, ມົງຄົນນະ ໄດ້ປະໂຫຍດຢ່າງຍິ່ງຄືພະນິບພານນຳ. ສະນັ້ນມົງຄົນນີ້ນະ ເຮົາຢ່າໄປຄິດວ່າເປັນວັດຖຸ. ເມື່ອກີ້ນີ້ເນາະ ໄປຢ້ຽມຄົນປ່ວຍເມື່ອກີ້ນີ້ແມ່ນບໍ່? ຍ່າງອອກມາ ອາຈານ ເອົາຝ້າຍຜູກແຂນມານຳບໍ່ ຂ້ານ້ອຍ? ຜູກແຂນໃຫ້ຂ້ານ້ອຍແດ່. ຂະໜາດຢູ່ນອນຢູ່ເທິງຕຽງເດ້ ຕຽງຜູ້ປ່ວຍເດ້ ຄິດວ່າສາຍແຂນນັ້ນເປັນມົງຄົນເນາະ. ຄັນສາຍແຂນແມ່ອອກອັນນີ້ອາດຈະເປັນສາຍແຂນຄຳ ຂາຍໄດ້ລຸ້ນນີ້ ສົມມຸດນະ ສາຍແຂນແມ່ສຸກິຕາຈັ່ງຊີ້ເນາະ ແມ່ສຸກິຕາ ກໍພໍທີ່ຈະເປັນມົງຄົນຢູ່. ແຕ່ຄວາມຈິງແລ້ວບໍ່ມີເດີ ວັດຖຸມົງຄົນຫັ້ນນະ ມີແຕ່ທຳມະທີ່ເອົາໄປປະພຶດແລ້ວເປັນມົງຄົນເນາະ. ເຂົ້າໃຈບໍ່? ມີແມ່ນບໍ່? ແມ່ສຸກິຕາມີຫຍັງບໍ່? ເວົ້າດັງໆໄດ້ກໍດີນະ ຈະບໍ່ໄດ້ຍິນ. ກາບອາຈານ ຕາມທີ່ອັນສັງເກດເນາະ ທີ່ວ່າເຮົາໄປປະຕິບັດທຳຢູ່ບ່ອນໃດ ແລ້ວອັນການນັ່ງສະມາທິ ກໍມີບາງຄົນກໍນັ່ງສະມາທິຢູ່ ບາງຄົນຢູ່ທາງກາງ ບາງເທື່ອກໍບໍ່ຮູ້ຈັກສະບາຍຕົວປາກໍແລ່ນ ແຕ່ວ່າໄປຢູ່ບາງທີ່ ຄູບາອາຈານເພິ່ນກໍບອກວ່າ ຖ້າວ່າເຮົາໄປເຮັດແບບນັ້ນ ເປັນວ່າມັນກຳ ມີແທ້ບໍ່ ໄປສ້າງວ່າມັນລົບກວນເລີຍ. ບາງອົງກໍວ່າ ກຳສ່ຳກັບຂ້າຊ້າງໜຶ່ງຕົວ ວ່າ ບັດນີ້ໄປສະມາທິບາງເທື່ອກໍຄຶດຢ້ານຢູ່ ຈະອອກໄປຫ້ອງນ້ຳ ໄປຄອບໄປຄ້ານໄປ ເຂົາກໍຈະວ່າກັນນັ່ງໄປກວນສະມາທິຄົນອື່ນ ແລ້ວວ່າເຮົາມີກຳ. ກຳນີ້ຄືຫຍັງ? ກຳນີ້ ກຳນີ້ຄືຫຍັງ? ກຳນີ້ຄືບາບ. ກຳນີ້ຄືເຈຕະນາ. ເຈຕະນາດີກໍເປັນກຳດີ, ເຈຕະນາບໍ່ດີເປັນກຳບໍ່ດີ. ແມ່ນາງຖາມວ່າ ໄປປະຕິບັດທຳຢູ່ບ່ອນໃດບ່ອນໜຶ່ງແຫຼະ ຍ່າງສົ່ງສຽງດັງ ເຮັດແນວນີ້ແນວນັ້ນ ສົ່ງສຽງດັງ ຈະມີກຳບໍ່? ບໍ່ມີເວລາທີ່ຢຸດເປັນກຳ. ບໍ່ມີເວລາທີ່ຢຸດເປັນກຳ ນອກຈາກຕອນຫຼັບສະໜິດເທົ່ານັ້ນ ແມ່ນບໍ່? ຄັນຫຼັບສະໜິດ ບໍ່ຮູ້ຫຍັງເລີຍ ອັນນີ້ບໍ່ເປັນກຳ. ເພາະບໍ່ເປັນທັງບຸນ ບໍ່ເປັນທັງບາບ ກຳລັງສະເຫວີຍຜົນຂອງບຸນຢູ່ຕອນນັ້ນ ເອີ້ນວ່າວິບາກເນາະ. ເຈົ້າຮູ້ເມື່ອຂຶ້ນມາ ບໍ່ກຳດີກໍກຳຊົ່ວ. ບໍ່ແມ່ນແຕ່ຍ່າງດອກແມ່ນາງເອີຍ ແມ່ນາງນັ່ງນິ່ງແຕ່ຄິດຢາກຮ້າຍແມ່ອອກນິງ ສົມມຸດເນາະ ຄິດຢາກຮ້າຍແມ່ອອກແອນນີ້ ຄິດໂລບຢາກໄດ້ສາຍແຂນແມ່ສຸກິຕາ ເປັນກຳບໍ່? ກຳຫຍັງລະ? ກຳຊົ່ວ. ເອົ້າ ນັ່ງສະມາທິຢູ່ເດ້ອາຈານ ມັນຊິບໍ່ເຮັງກວ່າຂ້າຊ້າງຕົວໜຶ່ງພຸ້ນບໍ? ສົມມຸດນັ່ງຢູ່ຄິດຢາກຮ້າຍພະພຸດທະເຈົ້າ ຄິດດ່າພະພຸດທະເຈົ້າ ຄິດຮ້າຍຄູບາອາຈານ ຄິດດ່າຄູບາອາຈານ ນັ່ງນິ່ງຢູ່ໄດ້ແມ່ນນະ ບໍ່ໄດ້ຍ່າງ ບໍ່ໄດ້ຫຍັງເລີຍ ເປັນກຳບໍ່? ກຳຫຍັງ? ກຳຊົ່ວ. ໂອ້ ສະແດງວ່າຍ່າງ ນັ່ງ ຢືນ ນອນ ເປັນກຳໝົດ ຕ່າງແຕ່ວ່າກຳດີຫຼືກຳຊົ່ວ ກັບເລື່ອງເຈດຕະນາເຂົາ. ສົມມຸດແມ່ນາງລຸກຂຶ້ນ ໝູ່ນັ່ງສະມາທິແຕ່ລຸກຂຶ້ນຢາກເຂົ້າຫ້ອງນ້ຳ ເຈດຕະນາຢາກໃຫ້ໝູ່ເສຍສະມາທິບໍ່ ຫຼືວ່າເຈດຕະນາຢາກຈະເຂົ້າຫ້ອງນ້ຳ? ຢາກບຳບັດທຸກແມ່ນບໍ່? ສະແດງວ່າມັນກໍບໍ່ໄດ້ເປັນບາບຂໍ້ບຽດບຽນຄົນອື່ນ ມັນບໍ່ມີເນາະ. ແມ່ນແລ້ວ ຄັນເຈົ້າມີເຈດຕະນາວ່າ ໂອ້ຍ ບໍ່ສົນເລີຍ ໃຜຢາກເຮັດຈັ່ງໃດກໍນັ້ນ ຂ້ອຍກໍຢາກເວົ້າ ຢາກໂອ້ ຢາກລົມ ຂ້ອຍກໍເຮັດ ລຳຄານກໍຢ່າເຈົ້າ ອັນນີ້ບໍ່ເອື້ອເຟື້ອ ອັນນີ້ເນາະ. ກໍໂດຍສະເພາະເພິ່ນກຳລັງ ຟັງທຳເດ້ ສົມມຸດ ລົມກັນເສີຍ ສົ່ງສຽງດັງແຮງກວ່າຄົນເທດພຸ້ນ. ຜູ້ຢາກຟັງກະຫງຸດຫງິດລຳຄານໃຈຍ້ອນ ລາງເທື່ອກະໂທລະສັບກິ້ງກັງກິ້ງກັງຢູ່ແມ່ນບໍ່? ຖາມວ່າເປັນບາບຫຼືຫຍັງລະຕອນນັ້ນນະ? ເອົ້າ ກະເບິ່ງເຈດຕະນາເຈົ້າ. ຄັນເຈດຕະນາເຈົ້າບໍ່ເອື້ອເຟື້ອຕໍ່ທຳມະ ອັນນີ້ເປັນບາບ. ຄັນບໍ່ເອື້ອເຟື້ອນະ ມີຜູ້ເວົ້າທຳມະຢູ່ເສີຍ ລົມກັນເສີຍ ເປັນບໍ່ໜິງເຈົ້າ? ຕະຫຼອດເນາະ ບໍ່ແມ່ນເປັນບໍ່ ຕ້ອງບອກຕະຫຼອດ. ດີບໍ່ແບບນີ້ ແມ່ອອກ ອັນນີ້ກໍເຮັດແບບນັ້ນ ບໍ່ເໝາະບໍ່ສົມບໍ່ຄວນເນາະ ໃຊ້ບໍ່ໄດ້ ບໍ່ຄວນກະທຳ. ຄັນຊັ້ນເຮົາກໍບໍ່ຕ້ອງເຮັດເນາະ. ຄືກັນຕອນໄປນັ່ງສະມາທິນີ້ ລົມ ໂອ້ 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 ຢູ່ ລົມເຮັດອີ່ຫຍັງຂະໜາດນັ້ນ ໝູ່ນັ່ງສະມາທິ ແມ່ນບໍ່? ເອື້ອເຟື້ອໝູ່ນຳເນາະ ແມ່ນບໍ່? ຄືກັນແມ່ນາງກໍຄືກັນ ຄັນສົມມຸດຢາກລຸກໄປຫ້ອງນ້ຳກໍບໍ່ເປັນຫຍັງ ແຕ່ວ່າພະຍາຍາມແມ່ນຢ່າຄິດບໍ່ດີກັບໝູ່ຫັ້ນ ຢາກໃຫ້ໝູ່ເສຍສະມາທິ. ບາງຄົນນີ້ນັ່ງສະມາທິດົນແຮງ ຢາກໃຫ້ລຸກ ພໍແລ້ວ ພໍແລ້ວນະ ກໍເລີຍໄປໄອໃສ່ບໍ ໄປເຮັດໂດຍປະການທີ່ເປັນສຽງດັງບໍ ຈັ່ງຊີ້. ແບບນີ້ບໍ່ດີແທ້ຕົວນີ້ເນາະ ໃຈບໍ່ດີເດ້ ມັນກໍເປັນບາບ ວ່າຊັ້ນເດີ. ຄັນເຈດຕະນາບໍ່ດີເປັນບາບ ບໍ່ເຄົາລົບທຳບໍ. ຄັນເຈດຕະນາບໍ່ໄດ້ຄິດຈະບໍ່ເຄົາລົບອີ່ຫຍັງກໍຍັງບໍ່ແມ່ນເທື່ອ. ມີອື່ນບໍ່? ໜ້ອຍຖາມຕໍ່ອີກ ກັບອີກອັນໜຶ່ງ ທີ່ວ່າເຮົາຍ່າງໄປຕາມທາງນີ້ ແລ້ວເຮົາໄປເຫັນເງິນຕົກເນາະ ບັດນີ້ບາງຄົນວ່າຄັນເຮົາໄປຫຍິບເອົາ ມັນຊິແມ່ນຄ່າ ຂໍ້ທີ່ວ່າແມ່ນລັກບໍ ຂໍ້ສິ່ງທີ່ວ່າເປັນຂໍ້ລັກ. ລັກບໍ? ຍ່າງໄປແລ້ວເຫັນເງິນຕົກ ໂດຍ ມັນຊິຜິດສິນຂໍ້ລັກຂະໂມຍບໍ? ໂດຍ ຖ້າເຮົາເອົາ ລັກນີ້ແມ່ນຫຍັງລະ? ໃຈດີຫຼືໃຈບໍ່ດີ? ໃຈບໍ່ດີເນາະ. ລັກນີ້ຕ້ອງຄິດແບບນີ້ວ່າ ຂ້ອຍຈະເອົາຂອງເຂົາ. ມີອົງປະກອບຂອງການລັກຂະໂມຍ ຈື່ເດີ. ໜຶ່ງ ຂອງມີເຈົ້າຂອງຫວງແຫນ. ສອງ ເຮົາຮູ້ວ່າຂອງນັ້ນມີເຈົ້າຂອງຫວງແຫນ. ສາມ ມີຈິດຄິດຈະລັກຂະໂມຍ. ສີ່ ພະຍາຍາມລັກຂະໂມຍ. ຫ້າ ລັກໄປດ້ວຍຄວາມພະຍາຍາມນັ້ນ. ຄົບຫ້າຢ່າງນີ້ເອີ້ນວ່າອະທິນນາທານ. ແຕ່ຕອນນັ້ນມັນມີເຈົ້າຂອງບໍ່? ຫຼືໃສ່ໃຈວ່າບໍ່ມີເຈົ້າຂອງລະ? ມັນກໍຂາດອົງປະກອບຂອງອະທິນນາທານ. ສົມມຸດເນາະ ສົມມຸດວ່າມັນບໍ່ມີເຈົ້າຂອງເລີຍ ເພາະເຂົາຖິ້ມແລ້ວ ເຂົາບໍ່ອາໄລແລ້ວ. ລັກຂະໂມຍກໍບໍ່ເປັນອະທິນນາທານ ແຕ່ບາບເດ້ ເຈດຕະນາລັກ ບາບຢູ່ ແຕ່ບໍ່ເປັນອະທິນນາທານ ບໍ່ຄົບອົງປະກອບ ບໍ່ເປັນກຳມະວົດເນາະ. ຢ່າລືມເດ້ວ່າ ກຳຊົ່ວກໍຄືເຈດຕະນາບໍ່ດີ. ເຈດຕະນາເຈົ້າຫຍັງ? ເຈດຕະນາເຈົ້າລັກ ແຕ່ມັນຂອງນັ້ນດັນບໍ່ມີເຈົ້າຂອງຫວງແຫນ. ເຈົ້າຄິດເອງວ່າມີເຈົ້າຂອງແລ້ວເຈົ້າໄປລັກ ໃຈເຈົ້າບໍ່ດີ ມັນກໍເປັນອະກຸສົນ ເປັນບາບ ແຕ່ບໍ່ແມ່ນການຜິດສິນ. ຫາກຈະຜິດສິນຕ້ອງຄົບຫ້າເລີຍ. ຂອງມີເຈົ້າຂອງຫວງແຫນ, ຮູ້ວ່າມີເຈົ້າຂອງຫວງແຫນ, ມີຈິດຄິດລັກຂະໂມຍ, ພະຍາຍາມລັກຂະໂມຍ, ລັກໄປດ້ວຍຄວາມພະຍາຍາມນັ້ນ ຄົບກ່ອນ ຈັ່ງຄ່ອຍເປັນຂໍ້ອະທິນນາທານ. ຄັນຂາດຂໍ້ໃດຂໍ້ໜຶ່ງບໍ່ຄົບອົງປະກອບ ບໍ່ເປັນລັກຂະໂມຍເນາະ. ແຕ່ວ່າເປັນບາບໄດ້ບໍ່? ເອົ້າ ຄັນໂລບກໍເປັນບາບຫັ້ນແຫຼະ. ຢູ່ຊື່ໆກໍບາບ ບໍ່ຕ້ອງເຫັນເງິນ ບໍ່ຕ້ອງເຫັນຄຳເຂົາເຈົ້າດອກ. ຢູ່ຊື່ໆໂລບກໍບາບ ແມ່ນບໍ່? ຢູ່ຊື່ໆໂກດກໍບາບ. ມັນກໍເປັນຈັ່ງຊັ້ນແຫຼະເນາະ. ສົມມຸດວ່າແມ່ນາງຍ່າງກາຍໄປ ສົມມຸດຍ່າງທຸດົງໄປນຳຄູບາອາຈານ ໄປເຫັນເງິນຕົກ ກໍເລີຍໄປຈັບເອົາຊະ. ຮູ້ ຄິດວ່າມີເຈົ້າຂອງຫວງແຫນ ແຕ່ບໍ່ມີເຈດຕະນາລັກ ຈັບເອົາໄປຊື່ໆ. ຄັນມີເຈົ້າຂອງກໍຊິສົ່ງເຂົາ. ມັນກໍບໍ່ເປັນອະທິນນາທານອີ່ຫຍັງເລີຍ. ເຖິງຂອງນັ້ນຈະມີຜູ້ຫວງແຫນຢູ່ກໍຕາມ ແລະ ເຮົາຄິດວ່າເຂົາຍັງຫວງແຫນຢູ່ກໍຕາມ ຍັງບໍ່ເປັນການລັກຂະໂມຍ. ໃຫ້ຄົບອົງປະກອບຫ້າຢ່າງ. ໂດຍ ຍັງບໍ່ໝົດຂໍ້ນີ້ເນາະ. ຖ້າວ່າເຮົາເຫັນ ແຕ່ວ່າຂອງ ແຕ່ວ່າເຮົາເອົາແລ້ວໄປໃຫ້ຄົນອື່ນໄດ້ບໍ່? ຫຼືວ່າເຮົາບອກວ່າ ເອີ ເງິນຕົກຫັ້ນ ເປັນເຮົາເປັນຜູ້ບອກ ແມ່ນ ເຮົາບໍ່ຊິບາບ. ຖ້າຫາກວ່າເຮົາເຫັນເງິນຕົກ ເຮົາຈັບໄປໃຫ້ຜູ້ອື່ນ ມັນຈະເປັນໂທດເຮົາບໍ່ ຫຼືເຮົາບອກໃຫ້ຄົນອື່ນເອົາ? ບາບຈະເກີດໃນໃຈເຮົາບໍ່? ຄືເກົ່າເລີຍ. ເຈດຕະນາເຈົ້າດີຫຼືບໍ່ດີ? ຄັນເຈດຕະນາເຈົ້າຢາກລັກຂະໂມຍ ມັນກະບໍ່ດີ. ຄັນເຈດຕະນາຢາກໃຫ້ເຂົາໄດ້ ຢາກໃຫ້ເຂົາໄດ້ມີຄວາມສຸກເພາະສິ່ງນີ້ ມັນກະຄົນລະເຈດຕະນາເລີຍ ແມ່ນບໍ່? ຄົນລະເຈດຕະນາເລີຍ. ເອົາ ສົມມຸດເປັນພະຊະ ຄືພວກອາດຕະມານີ້ເນາະ ເປັນພະເນາະ ຄັນເຫັນເງິນກໍຕາມ ຄຳກໍຕາມ ຕົກຢູ່ໃນວັດ ເກັບໄດ້ ເກັບໄປໄວ້ເພື່ອໃຫ້ເຈົ້າຂອງມາເອົາ. ແຕ່ຄັນມາເຫັນຢູ່ແບບນີ້ນີ້ນະ ຢູ່ຕາມໝູ່ບ້ານ ນອກຈາກວັດແລ້ວນະ ຫ້າມເກັບ ຫ້າມເກັບເດ້ ຫ້າມໃຊ້ໃຫ້ເກັບພ້ອມ. ມີແຕ່ບອກແຕ່ວ່າ ເງິນ ຄັນເວົ້າກໍເວົ້າແຕ່ສ່ຳນີ້ ບໍ່ມີອາບັດຫຍັງ. ແຕ່ຄັນເກັບນີ້ມີອາບັດ ພະນີ້ ເກັບເງິນ ເກັບສິ່ງທີ່ສົມມຸດວ່າເງິນເປັນຕົ້ນນີ້. ແຕ່ທ່ານພວກຍາດໂຍມນີ້ບໍ່ມີໂທດເດ້ ບໍ່ມີໂທດຂໍ້ນັ້ນ ກໍມີແຕ່ບອກ ເອົາແມ ເງິນຢູ່ຫັ້ນເດ້ ບໍ່ເປັນຫຍັງ. ຫຼືວ່າຈັບໄປ ເອົ້າ ເງິນເຮ່ຍ ກໍຍັງບໍ່ເປັນຫຍັງຢູ່ ເພາະບໍ່ມີຈິດຄິດຈະຂະໂມຍ ແລະ ບໍ່ຮູ້ອີກວ່າເຂົາຫວງແຫນຫຼືບໍ່ຫວງແຫນ ບໍ່ໄດ້ໃສ່ໃຈໃນສ່ວນນັ້ນເລີຍ. ມັນກໍເລີຍບໍ່ເປັນທັງອະທິນນາທານ ບໍ່ເປັນທັງບາບ ເພາະວ່າຕອນນັ້ນເຈດຕະນາດີຢາກເອົາເງິນໃຫ້ເຂົາເຈົ້າ ມັນເປັນເຈດຕະນາດີ ມັນຢູ່ທີ່ເຈດຕະນາ ໄອ້ເລື່ອງບຸນເລື່ອງບາບຫັ້ນນະ. ເຫັນຫຼາຍບໍ່ລະ? ເຫັນຫຼາຍເຕີບບໍ່? ອາດຕະມາຕອນຢູ່ວັດເຂົາສະໜາມໄຊ ກໍຍ່າງໄປບິນທະບາດ ເວລາຍ່າງບິນທະບາດຕ້ອງສຳລວມເດ້ ສາຍຕາຕ້ອງໂພດ. ຍ່າງໄປ ອາດຕະມາກໍເຫັນສາຍຄໍຄຳເສັ້ນບັກໃຫຍ່ ກໍບໍ່ເອົານະ. ມື້ໃໝ່ກໍຍັງບໍ່ມາເອົາຢູ່ ເຈົ້າຂອງເຂົາກໍໄດ້ ລົດລະຢຽບລົງ ຢຽບລົງ ຢຽບລົງນະ. ອາດຕະມາກໍເລີຍບອກພະໝູ່ທີ່ໄປນຳກັນ ອາວຸໂສ ນີ້ໆ ສາຍຄໍຄຳ. ອົງນັ້ນກໍເລີຍເອົາກະດາດທິຊູນັ້ນເນາະມາຈັບ ພະນີ້ຈັບເງິນຈັບທອງບໍ່ໄດ້ ເປັນອາບັດທຸກກົດ ເປັນວັດຖຸອະນາມາດ ຕ້ອງເອົາກະດາດທິຊູ ເອົາຖົງຢາງຫຍັງນະ ຈັບເລີບຂຶ້ນມາ ໂອ້ ເຫັນກີ້ ກີ້ໃສ່ຄໍຫັ້ນນະ ເໝືອນກັບງາຊ້າງຢູ່ຂ້າງໃນ. ລາວລະຊິເອົາອັນນີ້ ບໍ່ເອົາຄຳຫັ້ນນະ ຊິເອົາງານີ້ໄປເຮັດອັນລູກດຸມ ລູກດຸມຄືນີ້ ຢາກເອົາໄປເຮັດລູກດຸມຜ້ານະ ເກາະຜ້າ. ລາວກໍເລີຍເອົາໄປເຄາະເອົາ ໄປເຄາະເອົາ ເອົາມາເບິ່ງ ມັນບໍ່ແມ່ນກະດູກ ບໍ່ແມ່ນງາຊ້າງ ເປັນກະດູກພໍ່ແມ່ເຂົາເບິ່ງຊົງ. ກໍເລີຍໄດ້ເອົາໃສ່ຄືນ ແລ້ວກັບໄປວາງໄວ້ບ່ອນທີ່ອັນສາຍຄໍເຮ່ຍ. ອາດຕະມາບໍ່ເອົາ ອາດຕະມາກໍຊິເປັນຫຍັງ ມີແຕ່ອາດຕະມາບອກວ່າ ເງິນ ຄຳ ຄຳເຮ່ຍ ກໍບໍ່ໄດ້ບອກເອົາແມ ຫຼືບໍ່ເອົາຊີ້ນະ. ແຕ່ເພິ່ນກໍບໍ່ໄດ້ມີຈິດຄິດຈະລັກຂະໂມຍອີກ ກໍຄິດວ່າມັນບໍ່ມີເຈົ້າຂອງແລ້ວ ເປັນຂອງບັງສະກຸນ. ແຕ່ພະມັນບັງສະກຸນເງິນທອງບໍ່ໄດ້ ບັງສະກຸນໄດ້ຕັ້ງແຕ່ອັນກະດູກແຕ່ງາຊ້າງຫັ້ນນະ. ກໍເລີຍໄດ້ເຮັດແບບນັ້ນ. ສຸດທ້າຍແລ້ວກໍເອົາມາສົ່ງໄວ້ບ່ອນເກົ່າ ບໍ່ຮູ້ວ່າມີຜູ້ໄປເຫັນແລ້ວເອົາໄປບໍ່. ແຕ່ບໍ່ຕ່ຳກວ່າບາດ 2 ບາດຂຶ້ນໄປແລ້ວມັ້ງ ສາຍຄໍນີ້ກໍເສັ້ນໃຫຍ່ຢູ່ເດ້ ໄດ້ຫຼາຍບາດຈາກໝູ່ຊົງ. ບໍ່ເອົາເນາະ ຄັນແມ່ອອກຍິງເຫັນກໍຊິບໍ່ເຫຼືອດອກເນາະ ເນາະ. ມີອັນອື່ນບໍ່? ບໍ່ມີໄມຫວາ? ຂ້ານ້ອຍຢາກໃຫ້ອາຈານອະທິບາຍຄຳວ່າຄູ່ບຸລຸດສີ່ຄູ່ ນັບຮຽງບຸລຸດໄດ້ແປດບຸລຸດ ຂ້ານ້ອຍ. ໄດ້. ຄູ່ແຫ່ງບຸລຸດສີ່ຄູ່ ນັບຮຽງໂຕບຸລຸດໄດ້ແປດບຸລຸດ ແມ່ນບໍ່? ໃນສັງຄະຄຸນ ເສຍຍະທິທັງ ໄດ້ແກ່ບຸກຄົນເຫຼົ່ານີ້ຄື ຈັດຕາລິ ປຸລິສະຍຸຄານິ ຄ ຄູ່ແຫ່ງບຸລຸດສີ່ຄູ່. ຄູ່ແຫ່ງບຸລຸດສີ່ຄູ່ຄືຫຍັງ? ອັດຖະປຸລິສະປຸກຄະລາ ໄດ້ແກ່ແປດບຸລຸດ. ຄູ່ຂອງບຸລຸດສີ່ຄູ່ທີ່ເປັນພະອະລິຍະສົງ ກໍຄືຄູ່ຂອງໂສດາບັນ, ຄູ່ຂອງສະກະທາຄາມີ, ຄູ່ຂອງອະນາຄາມີ ແລະກະຄູ່ຂອງອະລະຫັນ. ຖືກເນາະ? ໂສດາບັນຄູ່ໜຶ່ງ, ສະກະທາຄາມີຄູ່ໜຶ່ງ, ອະນາຄາມີຄູ່ໜຶ່ງ, ອະລະຫັນຄູ່ໜຶ່ງ, ລວມເປັນສີ່ຄູ່. ຄູ່ສະແດງວ່າຕ້ອງມີສອງ ແມ່ນບໍ່? ຄັນຊັ້ນຄູ່ຂອງໂສດາບັນກໍແບ່ງເປັນໂສດາປັດຕິມັກຄະບຸກຄົນ, ໂສດາປັດຕິຜະລະ ຄືໂສດາປັດຕິຜົນບຸກຄົນ, ສະກະທາຄາມິມັກຄະບຸກຄົນ, ອະນາຄາມິຜົນບຸກຄົນ, ຂໍອະໄພ, ສະກະທາຄາມິຜົນບຸກຄົນ, ອະນາຄາມິມັກບຸກຄົນ, ອະນາຄາມິຜົນບຸກຄົນ, ອະລະຫັນຕະບຸກຄົນ, ຜົນບຸກຄົນ. ໂສດາກໍມີທັງມັກທັງຜົນ, ສະກະທາຄາມີກໍມີທັງມັກທັງຜົນ, ອະນາຄາມີກໍທັງມັກທັງຜົນ, ອະລະຫັນກໍທັງມັກແລະຜົນ. ເພິ່ນກໍເລີຍບອກວ່າ ສີ່ຄູ່ແປດບຸລຸດ. ແຕ່ວ່າຄຳວ່າມັກນີ້ນະ ມັນບໍ່ໄດ້ເປັນບຸກຄົນອື່ນ, ບໍ່ແມ່ນບຸກຄົນອື່ນເດ້. ບຸກຄົນດຽວກໍສາມາດເປັນໄດ້ທັງແປດໃນເວລາບໍ່ດົນນັ້ນ, ແຕ່ວ່າເປັນແບບນີ້ແລ້ວກໍປ່ຽນໄປເປັນແນວອື່ນໄປ, ເປັນມັກແລ້ວກໍເປັນຜົນ, ເປັນໂສດາປັດຕິມັກຄະບຸກຄົນ, ເປັນໂສດາປັດຕິຜົນບຸກຄົນ, ເປັນສະກະທາຄາມິມັກບຸກຄົນ, ເປັນສະກະທາຄາມິຜົນບຸກຄົນ ຈົນຮອດອະລະຫັນໄປ. ແຕ່ວ່າໂສດາປັດຕິມັກເປັນຕົ້ນນີ້ນະ ບໍ່ໄດ້ຕັ້ງຢູ່ດົນ, ສ່ຽວຂະນະຈິດດຽວເອງ. ເກີດຂຶ້ນມາແລ້ວປະຫານກິເລດ, ລະສັກກາຍະທິດຖິ, ວິຈິກິດສາ, ສີລະພັດຕະປະລາມາດ, ລະຄວາມອິດສາ, ລະຄວາມຂີ້ຖີ່. ທຳຫ້າຢ່າງນີ້ຫາຍປຶບ ກໍເປັນຜົນບຸກຄົນຂຶ້ນມາທັນທີເລີຍ. ໂອກາດທີ່ເຮົາຈະໄປເຫັນວ່າຜູ້ນີ້ເປັນໂສດາປັດຕິມັກ ບໍ່ມີ, ບໍ່ມີໂອກາດເຫັນ. ຜູ້ນີ້ເປັນສະກະທາຄາມິມັກ ບໍ່ມີໂອກາດເຫັນ. ຜູ້ນີ້ເປັນອະນາຄາມິມັກ ຫຼື ຜູ້ນີ້ເປັນອະລະຫັດຕະມັກ ບໍ່ມີໂອກາດເຫັນ, ເພາະເກີດຂຶ້ນຂະນະຈິດດຽວເອງ. ດີດນິ້ວມືດຽວ ຈິດເກີດຂຶ້ນດັບໄປແສນໂກດຂະນະ. ແລ້ວວ່າຂະນະຈິດດຽວມັນຈະເຫຼືອຢູ່ແບບໃດ? ມັນກໍເລີຍບໍ່ມີ. ເຫັນບໍ່? ເວລາເພິ່ນເວົ້າວ່າ ຟັງທຳຈົບລົງບັນລຸອະລະຫັນ, ຄຳວ່າບັນລຸອະລະຫັນໃນທີ່ນັ້ນກໍໝາຍເຖິງບັນລຸຕັ້ງແຕ່ໂສດາປັດຕິມັກນີ້ແຫຼະໄປ. ໂສດາ ສະກະທາຄາ ອະນາຄາ ອະລະຫັນ ຕາມລຳດັບ, ຕັ້ງແຕ່ວ່າມັນໄວ, ມັນກໍເລີຍເວົ້າໂວຫານແບບນັ້ນເນາະ. ມັກຄະບຸກຄົນຄືບຸກຄົນຜູ້ປະຫານກິເລດ, ຜົນບຸກຄົນແປວ່າຜົນຂອງການປະຫານກິເລດແລ້ວນະ. ເຂົ້າໃຈບໍ່? ບໍ່ເຂົ້າໃຈຕົວໃດ? ເຂົ້າໃຈບໍ່ນີ້? ເຂົ້າໃຈວ່າແນວໃດ? ເອົາ ລອງເວົ້າໃສ່ໄມດູ ເຂົ້າໃຈວ່າແນວໃດ? ມັກຄະບຸກຄົນ ເພິ່ນເວົ້າໃຫ້ເປັນບຸກຄົນຕ່າງຫາກ ກໍເພາະຢາກໃຫ້ຮູ້ວ່າ ພະອະລິຍະເຈົ້ານີ້ນະ ມັນບໍ່ແມ່ນເປັນຕອນຜົນ, ມັນເປັນຕັ້ງແຕ່ຕອນມັກ. ບາງເທື່ອເພິ່ນໃຊ້ຄຳວ່າ ສັດທານຸສາລີ, ທຳມານຸສາລີ ເປັນຕົ້ນນັ້ນນະ ໃຫ້ຮູ້ວ່າຜູ້ກຳລັງບັນລຸມັກ. ມີຫຍັງອີກບໍ່? ຂ້ານ້ອຍຂໍໂອກາດຖາມອີກຄຳຖາມ. ພະພຸດທະເຈົ້າເພິ່ນເກີດເປັນຄົນຈັກຊາດ ແຕ່ລະຊາດ ລະເພິ່ນນຶກຊາດໄດ້ທຸກຊາດບໍ່? ລະອີກຮູບໜຶ່ງ ຂ້ານ້ອຍເຫັນເພິ່ນຢືນຢູ່ໂຊກບົວ ມີຄວາມໝາຍວ່າແນວໃດ? ພະພຸດທະເຈົ້າເກີດຂຶ້ນເປັນມະນຸດຈັກຊາດ? ບໍ່ຮູ້. ຕອບຕົງໆເລີຍນີ້ ບໍ່ຮູ້. ລະລຶກຊາດໄດ້ທຸກຊາດບໍ່? ບໍ່ແນ່. ແຕ່ວ່າເພິ່ນເກີດມາແລ້ວຢືນຢູ່ດອກບົວ ມີຄວາມໝາຍວ່າແນວໃດ? ຈະເອົາຄວາມໝາຍແບບໃດກໍຕ້ອງເບິ່ງອີກຢ່າງໜຶ່ງ ອີກເທື່ອໜຶ່ງ. ແຕ່ວ່າຍ້ອນຫຍັງດອກບົວຈຶ່ງປາກົດ? ອັນນັ້ນຍ້ອນການສ້າງບາລະມີມາຂອງເພິ່ນ. ດອກບົວຈະຕ້ອງອອກມາຮອງຮັບພະບາດຂອງພະໂພທິສັດເວລາປະສູດ. ເພິ່ນກໍເກີດອອກມາບໍ່ຄືຄົນປົກກະຕິ ເກີດອອກມາປຶບ ເວົ້າໄດ້ເລີຍ ເວົ້າໄດ້ ຍ່າງໄປເຈັດກ້າວພ້ອມ ຍ່າງໄປເຈັດກ້າວ. ຄູບາອາຈານກໍເລີຍໄປຕີຄວາມໝາຍວ່າ ຍ່າງເຈັດກ້າວໝາຍເຖິງການປະກາດໂພດຊົງເຈັດ ກໍວ່າໄປໃຫ້ເຂົ້າກັບເລກ 7 ອັນນັ້ນເນາະ. ເກີດຈາກບຸນຂອງເພິ່ນ ທີ່ຈະຢູ່ເໜືອສິ່ງທີ່ບໍ່ດີທັງຫຼາຍ. ດອກບົວນີ້ເປັນດອກໄມ້ປະເສີດບໍ່? ດອກໄມ້ປະເສີດ ໃຊ້ບູຊາຜູ້ປະເສີດ ກໍເລີຍຕ້ອງມີສິ່ງທີ່ປະເສີດຮອງຮັບບຸກຄົນຜູ້ປະເສີດ ຮອງຮັບບຸກຄົນຜູ້ປະເສີດ. ເຂົ້າໃຈບໍ່? ແຕ່ເພິ່ນລະລຶກຊາດໄດ້ທຸກຊາດບໍ່? ຖ້າເປັນໄປໄດ້ ມີໂອກາດເປັນໄປໄດ້ ເພາະເພິ່ນຕ້ອງລະລຶກໄດ້ວ່າເພິ່ນກຳລັງສັ່ງສົມບາລະມີເພື່ອອອກ ເພື່ອເປັນພະພຸດທະເຈົ້າ. ມັນກໍເກີດຢູ່ຈາກກຳລັງອະທິຖານຂອງເພິ່ນຄືກັນ. ເພິ່ນອາດຈະອະທິຖານໄວ້ ຂໍໃຫ້ລະລຶກຊາດໄດ້ເດີ ວ່າຂ້ອຍກຳລັງສັ່ງສົມບາລະມີເພື່ອບັນລຸໂພທິຍານ. ກໍເປັນໄປໄດ້ເນາະ. ແຕ່ບາງເທື່ອກໍອາດຈະບໍ່ເປັນ. ຄັນເພິ່ນຮູ້ຢູ່ ເພິ່ນກໍຊິບໍ່ເຮັດໃຫ້ຕົວເອງເປັນນະລົກຕະຫຼອດແມ່ນບໍ່? ບາງເທື່ອກໍໄປນະລົກ ບາງເທື່ອກໍໄປເກີດເປັນສັດເດຍລະສານກໍມີນະ. ກໍເປັນທຳມະດາ. ແມ່ສຸກິຕາ ເຂົ້າໃຈເນາະ? ສະຫຼຸບແລ້ວ ພະພຸດທະເຈົ້າເກີດເປັນມະນຸດຈັກຊາດ? ບໍ່ແນ່. ແຕ່ເກີດມາແລ້ວນີ້ ຍ່າງແຕ່ເຈັດກ້າວບໍ່? ເພິ່ນວ່າໄວ້ຈັ່ງຊັ້ນ. ຄົນເກີດມາແລ້ວເວົ້າໄດ້ນີ້ ໃນສະໄໝພຸດທະການອີກຜູ້ໜຶ່ງກໍຄືພະສີວະລີ. ຮູ້ຈັກພະສີວະລີບໍ່? ແມ່ນໃຜ? ເພິ່ນເປັນເອຕະທັກຄະຜູ້ເລີດດ້ານລາບ. ຄັນເວລາພະພຸດທະເຈົ້າກໍຕາມ ພະສົງກໍຕາມ ໄປພ້ອມກັບພະສີວະລີນີ້ ຈັ່ງໃດກໍບໍ່ອຶດອາຫານຫວານຄາວແນ່ນອນ. ເປັນຜູ້ເລີດດ້ານມີລາບ ໄປປ່າກໍຕ້ອງມີເທວະດາເອົາອາຫານມາໃສ່ບາດ ໃນຄວາມໜ້າອັດສະຈັນຂອງເພິ່ນນັ້ນ. ແຕ່ເພິ່ນບໍ່ໄດ້ປັ້ນຮູບພະສີວະລີລະລວຍ ບໍ່ແມ່ນຊັ້ນເດ້. ອັນນີ້ພວກເຮົາລະ ໂອ້ຍ ແລ່ນນຳປັ້ນຮູບພະສີວະລີລະລວຍວ່າຊັ້ນ. ຄັນປັ້ນຮູບພະສີວະລີລະລວຍ ແມ່ຕາລວຍກວ່າເຮົາຫຼາຍເທື່ອແລ້ວ ລາວເຮັດມາຫຼາຍແລ້ວເນາະ ແມ່ສຸກິຕາເນາະ. ຊັ້ນເນາະ ພະສີວະລີນີ້ນະ ລາວຢູ່ໃນທ້ອງແມ່ຂອງລາວນີ້ 7 ປີ ຢູ່ໃນທ້ອງແມ່ຂອງລາວ 7 ປີ ແມ່ເຈັບທ້ອງເກີດລູກອີກ 7 ມື້. ສຸດທ້າຍເກີດອອກມາ ພະພຸດທະເຈົ້າບອກວ່າ ຂໍພະນາງສຸປະວາສາຈົ່ງຄອດບຸດດ້ວຍຄວາມສະຫວັດດີ. ຂໍບຸດຂອງລາວຈົ່ງໄດ້ຮັບຄວາມສະຫວັດດີ. ພ້ອມກັບການເວົ້າປຶບ ເກີດເລີຍ. ເກີດມາແລ້ວບໍ່ດົນກໍຍ່າງໄດ້ ໄປລົມກັບພະເສີຍ. ໜ້າອັດສະຈັນບໍ່? ຮູ້ຄວາມຄົນແລ້ວເວົ້າເປັນພ້ອມຫັ້ນນະ. ໄປລົມກັບພະສາລີບຸດເສີຍ ພະສີວະລີນີ້. ພະສາລີບຸດກໍຖາມວ່າ ທ້າວ ເປັນຈັ່ງໃດຢູ່ໃນທ້ອງ 7 ປີ ສະບາຍຢູ່ບໍ່? ໂອ້ຍ ຊິສະບາຍອີ່ຫຍັງຂ້ານ້ອຍ ວ່າຊັ້ນ ຢູ່ກັບພວກເມືອກພວກອັນນີ້ຢູ່ໃນທ້ອງຫັ້ນນະ ບໍ່ສະບາຍດອກ ວ່າຊັ້ນ ແຕ່ກໍຕ້ອງຢູ່. ເປັນຫຍັງຈຶ່ງຕ້ອງຢູ່? ໃນອະດີດຕະຊາດຂອງລາວນະ ລາວເຄີຍເປັນພະລາຊາ ພະລາຊາ. ກ່ອນໜ້ານີ້ແມ່ນພໍ່ຂອງລາວເປັນພະລາຊາຄອບຄອງເມືອງເນາະ ແລ້ວບັດນີ້ພະລາຊາຕ່າງເມືອງກໍເລີຍມາຕີເອົາ. ພໍຕີເອົາເມືອງລາວໄດ້ ແມ່ລາວກໍໃຫ້ລາວໜີ ລາວກໍລັກໜີ ໜີໄປໄດ້. ແມ່ກໍເລີຍຕ້ອງຍອມຢູ່ກັບພະລາຊາພະອົງໃໝ່. ເຂົາກໍຂ້າພໍ່ເພິ່ນຫັ້ນນະ ແລ້ວກໍເອົາແມ່ເພິ່ນໄປເປັນມະເຫສີ ເປັນນາງສະໜົມ. ແຕ່ກ່ອນເຂົາມັກເຮັດແບບນີ້ ສະໄໝກ່ອນຫັ້ນນະເນາະ. ເມື່ອເປັນເຊັ່ນນັ້ນ ລາວກໍໄປທ້ອນໂຮມໄພ່ພົນໄດ້ ແລ້ວກໍຍົກທັບມາ. ແມ່ລາວກໍສົ່ງຂ່າວສານອອກໄປ ເຈົ້າອ້ອມເມືອງໄວ້ ມີປະຕູຢູ່ບ່ອນນີ້ບ່ອນຫັ້ນ ອ້ອມໄວ້ເດີລູກເດີ. ລາວກໍໄປອ້ອມໄວ້ ບໍ່ຢາກຕີ ອ້ອມໄວ້ໃຫ້ເຂົາຍອມຈຳນົນເອງຫັ້ນນະ. ຊາວບ້ານກໍລອຍອອກໄປບ່ອນທີ່ເຂົາເຈົ້າບໍ່ຮູ້ ລອຍໄປອອກຂົນຟືນ ຂົນນ້ຳ ຂົນເຂົ້າ ຂົນຫຍັງມາ 7 ປີ ໄປອ້ອມໄວ້ ບໍ່ສາມາດທີ່ຈະຕີໄດ້. ແມ່ກໍເລີຍໄປສືບຮູ້ມາ ໂອ້ຍ ຫຼ້າເອີຍ ເຂົາມີປ່ອງທີ່ເຂົາເຈົ້າອອກໄປຫາໄມ້ ຫາຟືນ ຫາສະບຽງ ໃຫ້ເຈົ້າໄປປິດປ່ອງນັ້ນເດີ. ລາວກໍໄປປິດ ຄຳວ່າປິດປ່ອງກໍໝາຍເຖິງວ່າຊ່ອງທາງຫັ້ນນະ ລາວກໍເອົາທະຫານໄປປິດຊ່ອງທາງໄວ້ ພວກຊາວບ້ານຊາວເມືອງ ພວກທະຫານຂອງທາງພະລາຊາເກົ່ານັ້ນກໍບໍ່ກ້າອອກມາ. 7 ມື້ເຮັດແບບນີ້ ຊາວບ້ານຊາວເມືອງທົນບໍ່ໄຫວ ອຶດຢາກແຮງ ພາກັນໄປຈັບພະລາຊາ ເອົາມາມອບໃຫ້ລາວ ລາວກໍຂ້າພະລາຊາຖິ້ມ ແລ້ວກໍໄປຄອບຄອງເມືອງ ເປັນເຫດໃຫ້ລາວຕ້ອງຢູ່ໃນທ້ອງ 7 ປີ. ເປັນເຫດໃຫ້ລາວນີ້ນະຕ້ອງຢູ່ໃນທ້ອງຄວັນຫຼົງອີກ 7 ມື້ ແລະ ແມ່ຂອງລາວກໍຄືອະດີດ ກໍເຄີຍເປັນແມ່ລາວນັ້ນແຫຼະ ນີ້ສັ່ງເຮັດກຳຮ່ວມກັນ. ແມ່ນີ້ກໍສັ່ງບອກຂ່າວວ່າໃຫ້ເຈົ້າໄປລ້ອມໄວ້ ແມ່ກໍເລີຍຕ້ອງເຈັບທ້ອງ 7 ປີ ຂໍອະໄພ ຕັ້ງທ້ອງ 7 ປີ ເຈັບທ້ອງອີກ 7 ມື້. ສຳຄັນຢູ່ເນາະ ໄອ້ການເຮັດກຳຮ່ວມກັນນີ້ກໍໄດ້ ລະວັງເດີ ລະວັງ. ຂໍໂອກາດ ປົກກະຕິນີ້ ຮູບພະສີວະລີນີ້ ຮູບພະພຸດທະເຈົ້າ ແລ້ວຮູບອັນໃດສີພົມເນາະ ແລ້ວເປັນຫຍັງເຂົາເຈົ້າປັ້ນພະສີວະລີຢູ່ຕາກແດດຢູ່ຕະຫຼອດ ເຫັນຢູ່ເສີກໍຕາກແດດຢູ່ຕະຫຼອດ. ເປັນຫຍັງເຂົາປັ້ນຮູບພະສີວະລີຕາກແດດຢູ່ຕະຫຼອດ? ໂດຍ. ເຂົາຢາກເຮັດແບບນັ້ນ. ເພາະວ່າເຫັນຈຸດໃດກໍແມ່ນແຕ່ເພິ່ນນັ້ນຕາກແດດຢູ່ຕະຫຼອດ. ເຂົາຢາກເຮັດແບບນັ້ນ ແຕ່ຕ້ອງເຂົ້າໃຈແບບນີ້ ໃນພະສີວະລີນີ້ ສ່ວນຫຼາຍແລ້ວເພິ່ນບໍ່ຄ່ອຍຢູ່ກັບທີ່ ເພິ່ນມັກເດີນຈາລິກ ເຫັນບໍ່? ເຂົາກໍເລີຍເຮັດ ເພິ່ນແບກກົດ ແບກບາດ ບາງຄົນກໍຕື່ມການ້ຳໃຫ້ເພິ່ນພ້ອມ ກໍແບກໄປ. ກໍເລີຍເຂົ້າໃຈໄປນັ້ນວ່າພະສີວະລີນີ້ເປັນຄົນມັກທ່ຽວຈາລິກ ເຂົາກໍເລີຍໄປເຮັດຮູບປັ້ນເພິ່ນຫັ້ນນະ ບໍ່ຢູ່ຮົ່ມຈັກເທື່ອ ແບບນັ້ນຊື່ໆດອກເນາະ ອັນອື່ນກໍບໍ່ມີຫຍັງ. ຄຳຖາມຈາກທາງບ້ານ ມື້ວານນີ້ຄຳຖາມວ່າ ດ່າພະນີ້ບາບຫຼາຍບາບບໍ່? ຈັ່ງໃດໃຫ້ດ່າແລ້ວມັນໄດ້ບາບໜ້ອຍ? ຄຳຖາມພິເສດ ຄຳຖາມທາງບ້ານ ພະເຮັດບໍ່ດີ ດ່າພະບາບບໍ່? ເຮັດຈັ່ງໃດຈຶ່ງບາບໜ້ອຍ? ດ່ານີ້ຄືຫຍັງ? ດ່ານີ້ ຮະ? ດ່ານີ້ຄືຫຍັງ? ລັກສະນະຂອງໂທສະແນ່ນອນ. ເວລາເຈົ້າດ່າພະ ພະດີຫຼືບໍ່ດີກໍຕາມ ມັນບໍ່ໄດ້ຢູ່ທີ່ເພິ່ນດີຫຼືບໍ່ດີ ມັນຢູ່ທີ່ເຈດຕະນາໃນການດ່າຂອງເຈົ້າ. ຄັນເຈົ້າມີເຈດຕະນາດ່າ ແນ່ນອນ ບາບແນ່ນອນ. ຄົນຊົ່ວແທ້ຊົ່ວວ່າກໍຕາມ ເຈົ້າດ່າກໍຄືເຈົ້າບາບ. ຕ່າງແຕ່ວ່າເຈົ້າດ່າຄົນມີຄຸນໜ້ອຍ ບາບໜ້ອຍລົງ. ເຈົ້າດ່າຄົນທີ່ມີຄຸນຫຼາຍ ບາບຫຼາຍຂຶ້ນເນາະ ບາບຫຼາຍຂຶ້ນ ແມ່ນບໍ່? ບາງເທື່ອພະເພິ່ນເຮັດບໍ່ຖືກບາງຢ່າງ ແນ່ນອນແຫຼະ ສິນຂອງເພິ່ນ ຈັກຂໍ້ແມ່ອອກນີ້ ສິນພະ ຮະ? ຄົນທັງຫຼາຍມັກບອກວ່າ 227 ຄວາມຈິງບໍ່ແມ່ນ. ສິນຂອງພະຫຼາຍພັນຂໍ້. ອັນທີ່ບອກວ່າ 227 ຄື 220 ຂໍ້ ແລ້ວກະອະທິກະລະນະສະມະຖະອີກເຈັດ ອະທິກະລະນະສະມະຖະອີກເຈັດເນາະ. ຕ້ອງສູດໃຫ້ກັນຟັງທຸກເຄິ່ງເດືອນຊື່ໆ ແຕ່ສິ່ງທີ່ບໍ່ໄດ້ເອົາມາສູດໃຫ້ກັນຟັງທຸກເຄິ່ງເດືອນ ມີເປັນຫຼາຍພັນຂໍ້. ເພິ່ນຜິດຂໍ້ໜຶ່ງສອງຂໍ້ ກໍຍັງຖືວ່າເປັນເລື່ອງທຳມະດາຢູ່. ພວກແມ່ອອກມີສິນຈັກຂໍ້ເກາະ? ຫ້າຂໍ້. ປານນັ້ນກໍຮັກສາບໍ່ຄ່ອຍໄດ້ຢູ່ ແມ່ນບໍ່? ແລ້ວຄັນເພິ່ນຜິດສິນຂໍ້ຮ້າຍແຮງ ກໍຄວນຕຳໜິນັ້ນແຫຼະ ແຕ່ບໍ່ຄວນດ່າ. ຕຳໜິກັບດ່ານີ້ຕ່າງກັນບໍ່? ຕ່າງກັນບໍ່ ໜິງ? ຕຳໜິກັບດ່າຕ່າງກັນບໍ່? ບໍ່ຮູ້ເລີຍ ແກງຫົວຢ່າງດຽວ. ຕຳໜິກັບດ່າອາດຈະບໍ່ຄືກັນ. ພະພຸດທະເຈົ້າອະນຸຍາດເດ້ ອະນຸຍາດໃຫ້ຕຳໜິຕິຕຽນກັນໄດ້ ແຕ່ວ່າເຮົາຕ້ອງມີທຳຫ້າປະການ. ຈື່ເດີ ແມ່ນອັນນີ້ເດີ. ໜຶ່ງ ເຮົາຈະເວົ້າແຕ່ຄວາມຈິງ. ຕຳໜິກໍຕ້ອງຕຳໜິຕາມຄວາມເປັນຈິງ. ສອງ ເຮົາຈະເວົ້າຖືກກາລະເທສະ ເໝາະບໍ່? ສະຖານທີ່ນີ້ມີຄົນຢູ່ຫຼາຍແບບນີ້ ເໝາະບໍ່ໃນການເວົ້າ? ສາມ ເວົ້າດ້ວຍຄຳເວົ້າທີ່ອ່ອນຫວານ. ສີ່ ເວົ້າແຕ່ສິ່ງຈະເປັນປະໂຫຍດ. ເປັນຄວາມຈິງກໍຈິງ ແຕ່ວ່າບໍ່ເປັນປະໂຫຍດບໍ່ເວົ້າ. ບໍ່ແມ່ນເອົາມາໝົດ ຈັກອີ່ຫຍັງຕໍ່ອີ່ຫຍັງ. ສຸດທ້າຍ ຕັ້ງເມດຕາຈິດເອົາໄວ້ກ່ອນ ປາດຖະໜາດີຕໍ່ຜູ້ທີ່ເຮົາຈະໄປຕຳໜິນັ້ນ. ຄັນມີຢູ່ຫ້າຂໍ້ນີ້ສາມາດໂຈດກັນໄດ້ ສາມາດຕຳໜິກັນໄດ້. ສະນັ້ນ ຖາມວ່າດ່າພະນີ້ບາບບໍ່? ບາບແນ່ນອນ. ຄັນເພິ່ນມີສິນດີ ປະຕິບັດດີ ບາບຫຼາຍຂຶ້ນ. ຄັນເພິ່ນມີສິນໜ້ອຍລົງ ເປັນຄົນບໍ່ຄ່ອຍຮັກສາສິນ ບາບໜ້ອຍລົງ. ຂຶ້ນຊື່ວ່າດ່າທີ່ເປັນບຸນບໍ່ມີ. ເທດດ່ານີ້ເປັນບຸນຫຼືເປັນບາບແມ່ອອກເອງ? ຮະ? ເທດໄປແລ້ວດ່າໄປພ້ອມນີ້ນະ ບາບຄືເກົ່າແມ່ນບໍ່? ຖືກບໍ່? ບາບຄືເກົ່າ. ບໍ່ແມ່ນເທດແລ້ວຈະເປັນບຸນຕະຫຼອດ ບໍ່ແມ່ນເດ້. ຕອນທີ່ດ່າກໍເປັນບາບເນາະ. ຟັງທັນບໍ່ນີ້? ສະຫຼຸບວ່າຈັ່ງໃດ? ດ່າພະບາບບໍ່? ບາບ. ເຮັດຈັ່ງໃດບາບໜ້ອຍລົງ? ຢ່າໂກດແຮງຫຼາຍ ຢ່າໂກດແຮງຫຼາຍ. ເອົາຄວາມຈິງມາເວົ້ານຳແດ່ ບາງເທື່ອກໍໄດ້ເນາະ ແມ່ສຸກິຕາເນາະ. ບໍ່ແມ່ນດ່າແລ້ວເອົາຄວາມບໍ່ຈິງໄປກ່າວໂຕ້ເພິ່ນນຳ ໂອ້ຍ ອັນນັ້ນກໍບໍ່ໄດ້ແຫຼະ ກໍແຮງໜັກແຫຼະເນາະ. ຕອບໃຫ້ແບບນີ້ນະ. ມີຫຍັງອີກບໍ່? ຂ້ານ້ອຍຂໍໂອກາດຖາມອີກຄຳຖາມ. ເຈດີມີຈັກປະເພດ ມີປະເພດໃດແດ່? ເຈດີມີຈັກປະເພດ ຄືປະເພດໃດແດ່? ທຳຄວາມເຂົ້າໃຈຄຳວ່າເຈດີກ່ອນ. ເຈດີແມ່ນຫຍັງນີ້? ເຈດີນີ້ຄືຫຍັງ? ເກືອບຖືກ. ເຈຕິຍະ ແປວ່າສິ່ງທີ່ຄວນເຄົາລົບບູຊາ. ສິ່ງທີ່ຄວນເຄົາລົບບູຊາເອີ້ນວ່າເຈຕິຍະເນາະ. ທີນີ້ນີ້ ເຈດີນີ້ ຄັນຫາກເວົ້າໄປນີ້ມັນຫຼາຍ ຫຼາຍເນາະ. ແຕ່ມາໃນຂຸດທະກະນິກາຍຊາດົກ ເພິ່ນເວົ້າໄວ້ສາມ ຈື່ເດີ. ໜຶ່ງ ສະລີລະເຈດີ, ສອງ ປະລິໂພຄະເຈດີ, ສາມ ອຸດເທສິກະເຈດີ. ຄຳວ່າສະລີລະເຈດີ ແປວ່າສິ່ງທີ່ຄວນບູຊາທີ່ກ່ຽວເນື່ອງກັບຮ່າງກາຍ. ຮ່າງກາຍໃຜລະ? ເຮົາເວົ້າໄປເຖິງພະພຸດທະເຈົ້າ ກໍຄືຮ່າງກາຍພະພຸດທະເຈົ້າ. ແມ່ນຫຍັງແດ່? ເສັ້ນຜົມບໍ ເສັ້ນຂົນບໍ ເລັບບໍ ຫຼືແມ້ແຕ່ກະດູກທີ່ເຜົາແລ້ວເຫຼືອແຕ່ກະດູກນັ້ນແຫຼະ ນັ້ນແຫຼະເອີ້ນວ່າສາລີລິກະທາດ ຫຼືສະລີລະເຈດີ ຫຼືເອີ້ນອີກຊື່ໜຶ່ງວ່າທາຕຸເຈດີ. ຖືກເນາະ? ອັນກະດູກຫັ້ນແຫຼະໄວ້ ເສັ້ນຜົມບໍ ເສັ້ນຂົນບໍ ຕ່າງໆ ເອີ້ນວ່າທາຕຸເຈດີ ຫຼືສະລີລະເຈດີ. ສອງ ປະລິໂພຄະເຈດີ ແປວ່າເຈດີຄືສິ່ງທີ່ພະພຸດທະເຈົ້າບໍລິໂພກ. ແມ່ນຫຍັງລະສິ່ງທີ່ພະພຸດທະເຈົ້າບໍລິໂພກອະ? ຮະ? ແມ່ສຸກິຕາ ແມ່ນຫຍັງຄືສິ່ງທີ່ພະພຸດທະເຈົ້າບໍລິໂພກ? ໂອ້ ຕົ້ນສີມະຫາໂພ. ຕອນເປັນພະພຸດທະເຈົ້າກໍນີ້ແຫຼະ ໃຊ້ສອຍຕົ້ນສີມະຫາໂພນີ້ແຫຼະ ຕັດສະຮູ້ຢູ່ນີ້ແຫຼະ ເຂົ້າສະມາບັດຢູ່ນີ້ແຫຼະ. ແມ້ແຕ່ກຸຕິວິຫານກໍຕາມ ບາດກໍຕາມ ຈີວອນກໍຕາມ ເອີ້ນວ່າປະລິໂພຄະເຈດີທັງໝົດເລີຍ. ອັນນີ້ເວົ້າເຈາະຈົງໄປຫາພະພຸດທະເຈົ້າກ່ອນເດ້. ສາມ ອຸດເທສິກະເຈດີ. ອຸດເທສິກະເຈດີກໍຄືສິ່ງທີ່ເຮັດເຈາະຈົງເຖິງພະພຸດທະເຈົ້າ. ຢ່າງເຊັ່ນ ພະພຸດທະຮູບ ເຮັດເຈາະຈົງໃຜ? ພະພຸດທະຮູບນີ້ ເຈາະຈົງພະພຸດທະເຈົ້າ ເອີ້ນວ່າອຸດທິດ ຫຼືອຸດເທສິກະນະ. ຫຼືວ່າສະທູບຕ່າງໆຫັ້ນນະ ເຫັນບໍ່? ເຈດີທາດຫຼວງບໍ ເຈດີທາດຢູ່ບ່ອນນີ້ບ່ອນຫັ້ນບໍ ອັນເອີ້ນວ່າອຸດເທສິກະເຈດີ. ຄັນບັນຈຸສາລີລິກະທາດໄວ້ພ້ອມ ສາລີລິກະທາດນັ້ນກໍເອີ້ນວ່າທາຕຸເຈດີ. ເຮົາກໍເລີຍມັກເອີ້ນລວມກັນ ພະທາດເຈດີ ເຮົາມັກເອີ້ນລວມເນາະ. ສະຫຼຸບແລ້ວມີເທົ່າໃດນີ້? ສາມຢ່າງ ສາມຢ່າງ. ແຕ່ວ່າມາໃນດີກາເພິ່ນເພີ່ມຢ່າງໜຶ່ງເຂົ້າໄປ ຄືທຳມະເຈດີ. ໃນພະສູດກໍເວົ້າເລື່ອງຂອງທຳມະເຈດີຍະສູດໄວ້ຢູ່. ທຳມະເຈດີໝາຍເຖິງພະທຳ. ພະທຳນີ້ຄວນທຳຄວາມເຄົາລົບບໍ່ແມ່ນາງ? ແມ້ແຕ່ພະພຸດທະເຈົ້າເອງກໍຍັງເຄົາລົບທຳແມ່ນບໍ່? ເຮົາຈະສັກກາລະເຄົາລົບນັບຖືບູຊາທຳເປັນຢູ່ ແມ່ນບໍ່? ພະພຸດທະເຈົ້າບອກ. ເພາະສະນັ້ນ ທຳກໍເລີຍຊື່ວ່າເປັນເຈດີອີກຢ່າງໜຶ່ງ. ເຂົາກໍເລີຍມັກເຮັດ ຫໍພະໄຕ ບ່ອນບັນຈຸພະໄຕປິດົກ ແລ້ວໄປກາບໄຫວ້ ກໍເລີຍເອີ້ນວ່າ ທຳມະເຈດີໄດ້. ອັນນີ້ເວົ້າສະເພາະພະພຸດທະເຈົ້າກ່ອນເນາະ. ແລ້ວຖາມວ່າ ສິ່ງທີ່ເນື່ອງກັບພະອະລະຫັນທັງຫຼາຍເດ ກະດູກພະອະລະຫັນນີ້ເອີ້ນວ່າສະລີລະເຈດີນີ້ບໍ່? ຄວນສັກກາລະບູຊາບໍ່? ພະອະລະຫັນກໍແມ່ນ ບໍ່ແມ່ນຕັ້ງແຕ່ພະພຸດທະເຈົ້າໄດ໋ນີ້. ສິ່ງທີ່ພະອະລະຫັນໃຊ້ສອຍເອີ້ນວ່າປະລິໂພຄາເຈດີໄດ້ບໍ່? ຄວນກາບໄຫວ້ບໍ່? ຄວນ. ແມ້ ໂດຍສະເພາະຍາດໂຍມ ແມ້ແຕ່ຂອງໃຊ້ຂອງບັນພະຊິດທັງໝົດນີ້ ຍາດໂຍມຕ້ອງເຮັດດ້ວຍຄວາມເຄົາລົບ. ເວລາໄປຈັບບົງຈັບບາດອີ່ຫຍັງ ເພິ່ນຊ່ອຍເພິ່ນຄືກັນເດ້ ຜູ້ຍິງກໍຕາມ ຜູ້ຊາຍກໍຕາມ ຈັບໄດ້ ແຕ່ວ່າຕ້ອງເຮັດດ້ວຍຄວາມເຄົາລົບ. ຂໍໂອກາດເດີ ຂ້ານ້ອຍຂໍອະນຸຍາດເຮັດໄວ້ໃນທີ່ທີ່ເໝາະສົມເນາະ. ອຸເທສິກະເຈດີ ເຮັດເຈດີສະຖູບເຈາະຈົງພະອະລະຫັນທັງຫຼາຍໄດ້ບໍ່? ໄດ້. ພະພຸດທະເຈົ້າກໍບອກໄວ້ແມ່ນບໍ່? ພິກຂຸທັງຫຼາຍ ຖູປາລະຫະບຸກຄົນ ບຸກຄົນທີ່ຄວນເຮັດສະຖູບໃຫ້ມີຢູ່ສີ່ບຸກຄົນເດີ. ສີ່ບຸກຄົນຄືຫຍັງແດ່? ໜຶ່ງ ພະອະລະຫັນຕະສຳມາສຳພຸດທະເຈົ້າ, ພະປັດເຈກະພຸດທະເຈົ້າ, ພະອະລະຫັນຕະສາວົກ ແລະ ພະເຈົ້າຈັກກະພັດ. ນີ້ແຫຼະບຸກຄົນຜູ້ຄວນແກ່ສະຖູບ ຄວນເຮັດສະຖູບເຈາະຈົງຫັ້ນນະ. ເຮັດ ເວົ້າງ່າຍໆ ກໍຄືເຮັດເຈດີນັ້ນແຫຼະ. ສະຖູບແປວ່າສິ່ງທີ່ເປັນຈອມຂຶ້ນ ສິ່ງທີ່ເປັນຈອມຂຶ້ນ. ຕົກລົງມີຈັກຢ່າງ? ມາໃນສູດແທ້ໆ ສາມ ແຕ່ທຳມະເປັນສິ່ງທີ່ຄວນເຄົາລົບບູຊານັ້ນລວມເປັນສີ່. ເຈດີເລີຍມີຢູ່ສີ່ໄດ້. ຄຳຖາມທາງບ້ານວ່າ ພຸດທະເຈົ້າມີຈັກອົງແທ້ໃນໂລກນີ້? ເປັນຫຍັງພຸດທະເຈົ້າ ເປັນຫຍັງພະພຸດທະຮູບຫຼາຍໆວັດບໍ່ຄືກັນ? ມີຄຳຖາມຖາມວ່າ ພະພຸດທະເຈົ້າມີຈັກອົງແທ້ໃນໂລກນີ້? ເປັນຫຍັງພະພຸດທະຮູບຫຼາຍໆວັດບໍ່ຄືກັນ? ຕ້ອງທຳຄວາມເຂົ້າໃຈແບບນີ້ວ່າ ພະພຸດທະເຈົ້ານີ້ບໍ່ສາມາດມີສອງພະອົງໄດ້ໃນໂລກະທາດດຽວກັນ. ຕາບໃດກໍຕາມ ທີ່ພະພຸດທະເຈົ້າອົງໜຶ່ງມາຕັດສະຮູ້ແລ້ວ ສັ່ງສອນເວໄນຍະສັດຢູ່, ສາສະໜາຂອງເພິ່ນຍັງບໍ່ເສື່ອມສິ້ນໄປ, ຈະບໍ່ມີພະພຸດທະເຈົ້າອົງອື່ນແນ່ນອນ. ແລະ ພະພຸດທະເຈົ້າທຸກໆພະອົງເກີດມາແລ້ວຕ້ອງມີຮູບເໝືອນກັນ, ແຕ່ວ່າຂະໜາດຕ່າງກັນ. ໜ້າຕານີ້ເໝືອນ, ຜິວພັນເໝືອນ, ແຕ່ວ່າຂະໜາດຫັ້ນນະຕ່າງກັນ. ບາງພະອົງມີອັດຕະພາບໃຫຍ່, ບາງພະອົງມີອັດຕະພາບນ້ອຍ. ຄືພຸດທະເຈົ້າຂອງເຮົາເກີດໃນຍຸກທີ່ຄົນອາຍຸສັ້ນ, ອັດຕະພາບຮ່າງກາຍນ້ອຍ. ພະພຸດທະເຈົ້າອົງກ່ອນໆ ອັດຕະພາບຮ່າງກາຍກໍສູງໃຫຍ່ກວ່ານີ້, ແຕ່ວ່າຄືກັນໝົດເລີຍນະ. ແຕ່ຖາມວ່າ ອັນນີ້ພໍເຂົ້າໃຈແລ້ວເນາະວ່າ ພະພຸດທະເຈົ້າບໍ່ມີສອງພະອົງຈັກເທື່ອ, ອົງດຽວເທົ່ານັ້ນໃນໂລກ, ເພາະເອກັກຂະປຸກຄະໂລ ແປວ່າບຸກຄົນຜູ້ເປັນເລີດໃນໂລກ, ຜູ້ດຽວເປັນເລີດໃນໂລກ. ອະນຸດຕະໂລ ບໍ່ມີຜູ້ສະເໝີເໝືອນ, ຈັ່ງຊັ້ນບໍ່ມີສອງພະອົງ, ພະອົງດຽວນັ້ນແຫຼະ. ແຕ່ຫາກຖາມວ່າເປັນຫຍັງພະພຸດທະຮູບແຕ່ລະວັດບໍ່ຄືກັນ? ຈິນຕະນາການ, ບໍ່ມີຜູ້ໃດໄດ້ເຫັນພະພຸດທະເຈົ້າແທ້ໃນປັດຈຸບັນນີ້. ສະໄໝພຸດທະການບໍ່ມີການປັ້ນພະພຸດທະຮູບ, ແມ້ແຕ່ລ່ວງເລີຍມາ 300-400 ປີ ກໍຍັງບໍ່ມີການເຮັດພະພຸດທະຮູບຢູ່. ເປັນຫຍັງຄືບໍ່ເຮັດ? ເຂົາເຄົາລົບໃນພະພຸດທະເຈົ້າ, ເຂົາຢ້ານເຮັດບໍ່ເໝືອນ, ເພາະເຮັດຈັ່ງໃດກໍບໍ່ເໝືອນພະພຸດທະເຈົ້ານີ້ນະ. ພະພຸດທະເຈົ້າງາມແຮງເນາະ. ສະນັ້ນຈິນຕະນາການຂອງຄົນກໍເລີ່ມເຮັດອອກມາ. ຄົນອິນເດຍກໍເຮັດແບບຄົນອິນເດຍທີ່ງາມທີ່ຫຼໍ່, ເຂົາກໍເຮັດແບບເຂົາ. ຄົນພະມ້າກໍຄິດວ່າພະມ້ານີ້ງາມແບບນີ້ ຫຼໍ່ແບບນີ້, ກໍເຮັດມາແບບນີ້. ຄົນລາວເຮັດກໍເຮັດແບບຄົນລາວຊີ້ນະ, ຄົນຂະເໝນເຮັດກໍເຮັດແບບຂະເໝນ, ສິລະປະຂອງເຂົາ. ຄິດວ່ານີ້ຄົນແບບນີ້ແຫຼະຄືຄົນງາມ, ພະພຸດທະເຈົ້ານີ້ງາມທີ່ສຸດ. ແຕ່ບາງຄົນໄປແກະກໍ ໂອ້ ຂີ້ຮ້າຍແທ້ຂີ້ຮ້າຍວ່າກໍມີແມ່ນບໍ່? ຈະບອກວ່າມັນເຮັດໄປຄືກໍບໍ່ແມ່ນ. ພະພຸດທະເຈົ້ານີ້ບໍ່ມີຜູ້ໃດແກະສະຫຼັກໄດ້ເໝືອນ. ມີແຕ່ວ່ານັກປາດອາຈານທັງຫຼາຍນີ້ນະ ສຶກສາມະຫາປຸລິສະລັກຂະນະ ອະນຸພະຍັນຊະນະຂອງເພິ່ນແລ້ວລຽບຮ້ອຍ, ແລ້ວກໍພະຍາຍາມເຮັດຕາມມະຫາປຸລິສະລັກຂະນະ, ພະຍາຍາມເຮັດຕາມອະນຸພະຍັນຊະນະທັງ 80 ນັ້ນ, ເຮັດໃຫ້ອອກມາຄືທີ່ສຸດ. ມາສັງເກດເບິ່ງເດີ ພະພຸດທະເຈົ້ານີ້ ເວລານິ້ວມືຂອງພະອົງນີ້ທໍ່ກັນ, ນິ້ວພະບາດ ຂໍອະໄພ ນິ້ວພະບາດທໍ່ກັນ. ບໍ່ຄືພວກເຮົາເນາະ, ນິ້ວສັ້ນນິ້ວຍາວບໍ່ພວກເຮົາ. ຂໍ້ພະບາດຂອງພະອົງນີ້ນະ ບໍ່ຢູ່ຄືເຮົາ, ເຮົານີ້ຢູ່ສົ້ນແມ່ນບໍ່? ຂໍ້ແຂ້ງເຮົານີ້ຢູ່ສົ້ນແມ່ນບໍ່? ແຕ່ພະພຸດທະເຈົ້າຢູ່ເຄິ່ງກາງ, ບໍ່ຄືເຮົາເດ້. ເວລາເຮົາຫຼຽວນີ້ ເຮົາຫຼຽວຫຼັງໄດ້ສະບາຍ, ພະພຸດທະເຈົ້າຕ້ອງຫຼຽວໄປທາງໂຕ, ບໍ່ຄືພວກເຮົາ. ແຂ້ວງາມ ຕາງາມ ຜົມນີ້ນະເປັນກຽວ ເປັນກຽວວຽນປະທັກສິນຂຶ້ນມາ. ທີນີ້ຄົນໄປສຶກສາກໍເລີຍພະຍາຍາມເຮັດຕາມຄວາມເຂົ້າໃຈຂອງຕົວເອງວ່າ ນີ້ພະພຸດທະເຈົ້າມີລັກສະນະແບບນີ້ ລັກສະນະແບບນີ້ ກໍເລີຍເຮັດອອກມາສ່ຳທີ່ຕົວເອງຄິດໄດ້ເຮັດໄດ້ນັ້ນ. ບາງທີຄິດໄດ້ເຮັດບໍ່ໄດ້ກໍມີແມ່ນບໍ່? ຢູ່ທີ່ສີມືຂອງຜູ້ນັ້ນ ແລ້ວກໍເຂົາເລິກເຊິ່ງໃນອະນຸພະຍັນຊະນະຂອງພະພຸດທະເຈົ້າ ໃນມະຫາປຸລິສະລັກຂະນະສ່ຳໃດ ເຂົາຄິດໄດ້ສ່ຳໃດ ເຮັດໄດ້ສ່ຳໃດ ກໍອອກມາແບບນັ້ນ. ເພາະສະນັ້ນ ບໍ່ມີຜູ້ໃດຈະເຮັດເໝືອນ. ສະໄໝກ່ອນມີພະອົງໜຶ່ງ ພະຍາມານມາຫາເພິ່ນ ເພິ່ນກໍເລີຍຖາມວ່າ ເຈົ້າເຄີຍເຫັນພະພຸດທະເຈົ້າບໍ່? ເຮີ້ຍ ລອງເຮັດໃຫ້ພະພຸດທະເຈົ້າ ປອມຕົວເປັນພະພຸດທະເຈົ້າໃຫ້ຂ້ອຍເບິ່ງດູ. ພະຍາມານກໍປອມຕົວ ແປງຮ່າງຫັ້ນນະ ເຮັດເໝືອນພະພຸດທະເຈົ້າ ແຕ່ບໍ່ເໝືອນ ບໍ່ມີຜູ້ໃດເໝືອນ ເພາະມັນເກີດຈາກບຸນຂອງເພິ່ນ. ພະອົງນີ້ເຫັນຂະໜາດວ່າເປັນຮູບທີ່ເນລະມິດຍັງງາມຂະໜາດນີ້ ຈະເລີນພຸດທະຄຸນ ບັນລຸອະລະຫັນຊ້ຳ ໂອ້ນະ ພະຍາມານຊິມາກວນ ແຕ່ບັນລຸເປັນພະອະລະຫັນຊ້ຳ. ສະແດງວ່າມີບຸນຫຼາຍບໍ່ນີ້? ມີບຸນຫຼາຍເນາະ ມີບຸນຫຼາຍເດີ. ມັນຕ່າງກັນແບບນີ້ແຫຼະ ພະພຸດທະເຈົ້າອົງດຽວ ຕ່າງກັນຍ້ອນສີມືຂອງຄົນເຮັດ ແລະກໍຄວາມເຂົ້າໃຈຂອງຄົນເຮັດ. ຈັກໂມງແລ້ວນີ້? ຮອດໂມງແລ້ວຫວາ? ໂອ້ ກໍຄົງຈະພໍສົມຄວນຊັ້ນເນາະ. ອະນຸໂມທະນານຳຄຳຖາມຂອງພໍ່ແມ່ອອກ ທັງທີ່ຢູ່ທາງບ້ານ ແລະກໍມາຮ່ວມຟັງ. ຂໍຈົບການກ່າວສົນທະນາທຳລົງພຽງເທົ່ານີ້. ບຸນໃດກຸສົນໃດທີ່ເກີດຂຶ້ນໃນຄັ້ງນີ້ ກໍຂໍແບ່ງບຸນທັງໝົດໃຫ້ກັບເທວະບຸດເທວະດາອາລັກທັງຫຼາຍ ຢູ່ສະຖານທີ່ນີ້ກໍຕາມ ສະຖານທີ່ໃກ້ຄຽງກໍຕາມ ຕະຫຼອດທົ່ວອະນັນຕະລະຈັກກະວານ ຈົ່ງມີສ່ວນຮ່ວມໃນບຸນນີ້. ຂໍໃຫ້ບຸນນີ້ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.